ຊະນະສອງນັດຕິດ ສະລັອດ ສາດວ່າທ່າເດັດ ຫຼັງລິເວີພູລສະຫຍົບມາດຣິດ UCL ນັດທີສີ່. ອັນເນີ ສະລັອດ ຜູ້ຈັດການທີມລິເວີພູລ ອັນດັບທີສາມຂອງພຣີເມຍລີກອັງກິດ ໄດ້ໃຫ້ສຳພາດຫຼັງເກມຢູຟາແຊມປຽນລີກ 2025-2026 ລອບລີກເວນັດທີສີ່ ເປີດບ້ານເສືອນຊະນະເຣອັລມາດຣິດ ຈ່າຝູງຂອງລາລີກາສະເປນແບບຫວູດຫວີດ 1 ປະຕູຕໍ່ 0. ລິເວີພູລໄດ້ປະຕູໄຊໃນນາທີທີ 61 ອາເລັກຊິສ ແມັກອາລິສເຕີ ໄດ້ເຮັດໃຫ້ລິເວີພູລເກັບເພີ່ມເປັນເກົ້າຄະແນນ ຂຶ້ນຢູ່ອັນດັບທີຫົກຂອງຕາຕະລາງຢູຟາແຊມປຽນລີກ. ສ່ວນເຣອັລມາດຣິດແພ້ນັດແລກ ມີເກົ້າຄະແນນເທົ່າເດີມ ຢູ່ອັນດັບທີຫ້າຂອງຕາຕະລາງ. ຫຼັງຈົບເກມເນາະ ອັນເນີ ສະລັອດ ໄດ້ຍົກຍ້ອງລູກທີມລິເວີພູລ ໂດຍບອກວ່ານີ້ຄືເກມທີ່ຫຼິ້ນໄດ້ດີທີ່ສຸດໃນລະດູການນີ້. ຫຼັງຈາກຊະນະເຣອັລມາດຣິດທີ່ກຳລັງເຮັດຜົນງານຍອດຢ້ຽມ, ຊະນະ 13 ນັດຈາກ 14 ເກມໃນທຸກລາຍການ, ແພ້ແຄ່ນັດດຽວໃນລາລີກາສະເປນ. ແຕ່ຫົງແດງສະຫຍົບລາຊັນຊຸດຂາວໄດ້ລົງ. ກຸນຊືລິເວີພູລພາທີມກັບມາຊະນະສອງນັດຕິດຕໍ່ກັນໄດ້ ໂດຍບໍ່ເສຍປະຕູ, ກ່າວວ່າ ນີ້ເປັນໄຊຊະນະເໜືອທີມທີ່ແຂງແກ່ງຫຼາຍກວ່າອີກນັດ, ເໝືອນເກມກັບແອັສຕັນວິລາ ທີ່ພວກເຂົາກຳລັງຢູ່ໃນຊ່ວງຟອມອັນຍອດຢ້ຽມ. ມັນເປັນຜົນງານທີ່ຍອດຢ້ຽມ. ຂ້ອຍຄິດວ່າເຮົາສາມາດເວົ້າໄດ້ຢ່າງໝັ້ນໃຈວ່າ ນີ້ຄືຜົນງານທີ່ດີທີ່ສຸດຂອງເຮົາໃນລະດູການນີ້. ນັກເຕະເຮັດງານໜັກຢ່າງບໍ່ໜ້າເຊື່ອເພື່ອຄູ່ແຂ່ງໃຫ້ຫ່າງຈາກແດນຂອງເຮົາ. ແລະ ສະລັອດຍັງໄດ້ເວົ້າຕໍ່ອີກວ່າ ນີ້ເປັນຜົນງານທີ່ຍອດຢ້ຽມກັບທີມທີ່ແພ້ແຄ່ຄັ້ງດຽວໃນລະດູການນີ້ ແລະ ບາງທີອາດຈະເຮັດໃຫ້ໄດ້ດີກວ່ານີ້ອີກໜ້ອຍ. ນັດຕໍ່ໄປ ລິເວີພູລອອກໄປເຢືອນແມນເຊສເຕີຊິຕີ ຄູ່ແຂ່ງແຍ່ງແຊມປຽນລີກ ນັດທີ 11 ໃນວັນທີ 9 ພຶສຈິກາຍົນ.